ສະບາຍດີປີໃໝ່ທຸກຄົນເນາະ. ວິດີໂອນີ້ອາຈານຊິສອນກ່ຽວກັບການໃຊ້ຄຳວ່າຂ້ອຍຄືກັນເນາະ. ເພາະວ່າໂຕນີ້ເນາະ ນອກຈາກຄຳວ່າ me too ແລ້ວ ເຂົາເຈົ້າຈະໃຊ້ສອງຢ່າງນີ້ເນາະ. ທຸກຄົນກໍອາດຊິຮູ້ຈັກຄຳວ່າ me too, me too ແປວ່າຂ້ອຍຄືກັນເນາະ, ແຕ່ວ່າໂຕນີ້ກໍໃຊ້ແບບຖືກຕ້ອງຕາມຄຳວ່າ me too ຫຼາຍກວ່າເນາະ. ໂອເຄເນາະ ຂ້ອຍຄືກັນນີ້ໃຊ້ຄຳວ່າ so do I ກໍໄດ້ເນາະ ຫຼືວ່າຊິໃຊ້ຄຳວ່າ me neither ເນາະ me neither. ແຕ່ວ່າ so do I ນີ້ຈະໃຊ້ໃນທາງບວກເດີເນາະ ໃຊ້ທາງບວກ. ໂອເຄ ໃຊ້ທາງບວກ ແລະ ໂຕນີ້ຈະໃຊ້ທາງລົບເນາະ ຈື່ໄວ້ ໃຊ້ທາງລົບ. Me neither, so do I. ໂຕນີ້ນີ້ຈະໃຊ້ຕາມທີ່ວ່າປະໂຫຍກທີ່ເຮົາເວົ້າມາເນາະ ຈະເປັນປະໂຫຍກ ເຂົາເອີ້ນວ່າປະໂຫຍກບອກເລົ່າ ອັນນີ້ນະ ເປັນປະໂຫຍກບອກເລົ່າ ແລະ ໂຕນີ້ຈະເປັນປະໂຫຍກປະຕິເສດເນາະ. ມາເບິ່ງຕົວຢ່າງນຳກັນເນາະ. ຕົວຢ່າງວ່າເນາະ ຂ້ອຍຈະເວົ້າວ່າ ຂ້ອຍມັກກິນພິດຊາເນາະ I like to eat pizza ເນາະ. ແລ້ວບາດນີ້ຜູ້ຈະຕອບເນາະ ຜູ້ທີສອງກໍເວົ້າວ່າ so do I ເນາະ so do I. ເພາະວ່າ do ນີ້ຈະເປັນ verb ເນາະ ແຕ່ຖ້າມັນເປັນ verb to be ຢູ່ນີ້ຈະຕ້ອງເປັນ so am I ເນາະ so am I ແບບນີ້ ຖ້າເປັນ verb to be ຢູ່ນີ້. ຕົວຢ່າງປະໂຫຍກໂຕນີ້ເບິ່ງບາດນີ້ນະ ແປວ່າຂ້ອຍຄືກັນເນາະ ໃນຊິຕີຕົວຢ່າງປະໂຫຍກໂຕທີ່ວ່າເຮົາຈະໃຊ້ກັບ verb to be ເນາະ. ປະໂຫຍກທີສອງເນາະ I am very happy to be with you ນະ ຂ້ອຍມີຄວາມສຸກທີ່ວ່າຢູ່ນຳເຈົ້າ. ແລ້ວບາດນີ້ເວລາເຮົາຕອບ ຕ້ອງຕອບວ່າ ເພາະວ່າໂຕນີ້ເນາະ ຕ້ອງຕອບວ່າ ຄົນທີສອງກໍຕອບວ່າ so am I ບໍ່ແມ່ນເດ້ so do I ຈະເປັນ so am I ນະ. ແລະ ຖ້າມັນເປັນອະດີດກໍຕ້ອງເປັນ so did I ຖ້າເປັນ verb to do ເມື່ອກີ້ນະ so did I ຫຼືວ່າ so was I ເນາະ ຈັ່ງຊີ້. ອັນນີ້ຄືການປະຕິເສດ ອັນນີ້ຄືການບອກວ່າຂ້ອຍຄືກັນເນາະ ແຕ່ວ່າໂຕນີ້ຈະເປັນທາງບວກເນາະ. ໂອເຄ so do I, so am I ເນາະ so was I, so did I ພວກນີ້ ອັນນີ້ຈະເປັນການບອກວ່າຂ້ອຍຄືກັນເນາະ ເພາະວ່າຄຳປົກກະຕິນີ້ຈະເປັນວ່າ ຄຳປົກກະຕິເຮົາເວົ້າວ່າ me too, me too ກໍອາດຊິເບື່ອເດ້ເນາະ ແຕ່ວ່າໂຕນັ້ນມັນເຂົາເຈົ້າກໍໃຊ້ຢູ່ແຕ່ພາສາເວົ້າສ່ວນຫຼາຍນະ. ບາດນີ້ຄຳວ່າ neither, me neither ນີ້ຈະປະຕິເສດນະ ຈະເປັນ ຈະບອກວ່າຂ້ອຍຄືກັນໃນທາງລົບ ກໍຄືຈະເປັນທາງປະຕິເສດເນາະ. ຕົວຢ່າງທີໜຶ່ງເນາະ ຕົວຢ່າງວ່າ ຂ້ອຍບໍ່ມັກແມວ ແຕ່ເນາະ I don't like, I don't like cat ເນາະ ກໍຄືຂ້ອຍບໍ່ມັກແມວ. ແລ້ວຄຳວ່າ don't ຢູ່ນີ້ຈະເປັນ neither ນະ ກໍຕ້ອງຕອບວ່າ me neither ເນາະ ຖ້າວ່າຂ້ອຍບໍ່ມັກ ຖ້າວ່າບໍ່ມັກໄດ໋ເນາະ ກໍແປວ່າຂ້ອຍບໍ່ມັກຄືກັນເນາະ ຂ້ອຍບໍ່ມັກຄືກັນ. ອັນນີ້ຄືການປະຕິເສດເນາະ ຈະໃຊ້ຄຳວ່າ me neither ຈະບອກປະຕິເສດ ແລ້ວກໍ so do I ຈະບອກໃນທາງບວກ ກໍຄືທາງບອກເລົ່າເນາະ. ເຊິ່ງອັນນີ້ແປວ່າຂ້ອຍຄືກັນນະ ຂ້ອຍຄືກັນນະ ຕົວນີ້ ທັງໝົດນີ້ແປວ່າຂ້ອຍຄືກັນເນາະ. ແລ້ວບາງຄັ້ງເຂົາຈະໃຊ້ ອາດຈະເປັນຕົວນີ້ ຕົວທີ່ວ່າ same here ເນາະ same here ຕົວນີ້ບາງຄັ້ງກໍໃຊ້ ແຕ່ບໍ່ຄ່ອຍ ຕົວນີ້ນະບໍ່ຄ່ອຍໃຊ້ ເພາະວ່າຕົວນີ້ມັນບໍ່ຄ່ອຍຖືກຫຼັກ grammar ເນາະ ຈະຖືກຫຼັກ grammar ກໍຄືສອງຕົວນີ້ເນາະ. ແລະ ມີອີກຕົວໜຶ່ງຄຳວ່າ either ເນາະ ທີ່ອາຈານຊິບອກເລີຍ ສອນນຳກັນເລີຍເນາະ. ຄຳວ່າ either, either ນີ້ມັນຈະບອກວ່າຄືກັນ ບອກວ່າມີຄວາມໝາຍວ່າຄືກັນ ຄືດຽວ ແຕ່ວ່າມັນຈະໃສ່ທາງຫຼັງຂອງປະໂຫຍກເນາະ. ຕົວຢ່າງວ່າ ເຮົາໃສ່ແບບນີ້ເນາະ I don't like cat either ເນາະ. ອັນນີ້ມັນຈະໃສ່ທາງຫຼັງຂອງປະໂຫຍກເນາະ. ອັນນີ້ກໍແປວ່າຄືກັນ ກໍຄືຂ້ອຍບໍ່ມັກແມວຄືກັນ. ມັນຈະໃສ່ເປັນແບບນີ້ ມັນບໍ່ໄດ້ໃສ່ຄຳວ່າ so do I ແລ້ວກໍ me neither, me either ເນາະ. ມັນຈະໃສ່ເປັນແບບນີ້ເນາະ. ຕົວຢ່າງວ່າເມື່ອກີ້ນີ້ຂ້ອຍມັກກິນພິດຊາເນາະ ແລ້ວເຈົ້າກໍບອກວ່າ I like to eat pizza either. ຈະເປັນແບບນີ້ເນາະ. ມັນຈະແຕກຕ່າງກັບຄຳວ່າ neither ເນາະ. ໂອເຄ ເຊິ່ງທັງໝົດນີ້ຈະແປວ່າຂ້ອຍຄືກັນເນາະ. ເຮົາຈະໃສ່ໃນຮູບແບບນີ້ເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດແກ່ທຸກທ່ານ ແລະ ກໍຈະເຂົ້າໃຈບົດຮຽນ. ແລະ ສຳລັບຜູ້ໃດທີ່ວ່າມີຄຳໃດທີ່ວ່າຕ່າງຈາກນີ້ ກໍສາມາດແຊນຳກັນ ຄອມເມັນນຳກັນເດີນະ ເພື່ອອາຈານກໍຈະໄດ້ແລກປ່ຽນບົດຮຽນນຳກັນນະ. ໂອເຄ ຂອບໃຈ ເຈີກັນ ບາຍບາຍ. ວ່າເຈົ້າເປັນຜູ້ໜຶ່ງມີບັນຫາກ່ຽວກັບການຝຶກເວົ້າພາສາອັງກິດເນາະ, ຮຽນມາຫຼາຍປີ ຫຼາຍເດືອນ ຫຼາຍມື້ ແຕ່ກໍຍັງຝຶກບໍ່ໄດ້ຈັກເທື່ອ ແລະກໍຈື່ຄຳສັບບໍ່ໄດ້ຈັ່ງຊີ້ ແລ້ວກໍເຮັດຈັ່ງໃດກໍບໍ່ໄດ້ຫັ້ນແຫຼະ, ຝຶກມາຕະຫຼອດແລ້ວກໍບໍ່ໄດ້. ແຕ່ອາຈານຢາກແນະນຳປຶ້ມຕົວນີ້ເນາະ, ປຶ້ມຕົວນີ້ຈະເປັນປຶ້ມທີ່ວ່າເປັນການຝຶກເພື່ອການສື່ສານເນາະ. ອາຈານກໍມີເທັກນິກ ແລະກໍວິທີການຝຶກຢູ່ໃນປຶ້ມນັ້ນເລີຍ, ໃຊ້ວິທີນັ້ນແລ້ວກໍໃຊ້ໄດ້ຈິງ. ແລ້ວກໍຕົວນີ້ເປັນປະໂຫຍກທີ່ວ່າເອົາມາສື່ສານເລີຍ ກໍຄືຮຽນແລ້ວ ແລ້ວກໍໃຊ້ໄດ້ຈິງເລີຍ. ອັນນີ້ເປັນປະໂຫຍກທີ່ເຂົາເຈົ້າມັກໃຊ້ເວົ້າໃນຊີວິດປະຈຳວັນເລີຍເນາະ. ລາຄາປຶ້ມຕົວນີ້ແມ່ນ 199,000 ກີບເດີ, ສັ່ງຊື້ໄດ້ສະເໝີ. ຂອບໃຈ.